ມາ ມື້ນີ້ພວກເຮົາພາກັນມາທ່ຽວ Temple Khaintevis Balang. ແຕ່ຂໍມາຕັ້ງຊື່ຫຼິ້ນເປັນພາສາລາວວ່າຖ້ຳນ້ຳລອດ. ສິ່ງທີ່ແປກ, ຖ້ຳແຫ່ງນີ້ບໍ່ແມ່ນຖ້ຳທີ່ໃຫຍ່, ແຕ່ວ່າໄດ້ມໍລະດົກໂລກ. ຖ້ຳນີ້ເປັນຖ້ຳທີ່ຮັກສາໄດ້ດີຫຼາຍ, ແບ່ງອອກເປັນສອງສ່ວນ, ກໍຖືວ່າເປັນມິວຊຽມ ແລະ ກໍພາຍໃນໂຕຖ້ຳ. ແຕ່ກ່ອນຈະເຂົ້າໄປໃນຖ້ຳ, ເຮົາຕ້ອງຜ່ານມິວຊຽມນີ້ກ່ອນ. ການທີ່ເບິ່ງມິວຊຽມກໍເຮັດໃຫ້ເຮົາຮູ້ຄວາມປະຫວັດຄວາມເປັນໄປມາຂອງພາຍໃນຖ້ຳ. ເຮົາມາເລີ່ມຜະຈົນໄພເຂົ້າໄປໃນຖ້ຳນຳກັນເລີຍ. ພາຍໃນຖ້ຳຈະເລິກລົງໄປພາຍໃນຊັ້ນໃຕ້ດິນ, ພວກເຮົາຕ້ອງໄດ້ລົງຂັ້ນໄດລົງມາ. ການລົງມາຈະເປັນຫ້ອງໂຖງຕ່າງໆ ທີ່ພວກເຮົາຈະໄດ້ຜ່ານ. ຕາມການບອກເລົ່າຜ່ານມາ, ຖ້ຳແຫ່ງນີ້ຄົ້ນພົບໃນປີ 1903 ເປັນຖ້ຳນ້ຳລອດທີ່ໃຫຍ່ທີ່ສຸດຂອງຮົງກາລີ ແລະ ຖ້ຳແຫ່ງນີ້ເຊິ່ງໃຊ້ໃນທາງການທະຫານເຊັ່ນກັນ, ນັ້ນກໍຄືເປັນໂຮງໝໍໃນການພັກປິ່ນປົວຂອງຄົນເຈັບ. ອຸນຫະພູມພາຍໃນຖ້ຳນັ້ນມີຄວາມເຢັນຕະຫຼອດປີ, ເຊິ່ງມີຄ່າສະເລ່ຍຢູ່ທີ່ປະມານ 20 ອົງສາ ແລະ ມີຄວາມຊຸ່ມຢູ່ຕະຫຼອດເວລາ ເພາະວ່າເປັນຖ້ຳນ້ຳລອດ. ພວກເຮົາເຂົ້າມາເລີ່ມໂຊນທີສອງຂອງຖ້ຳ, ນັ້ນກໍຄືຜ່ານການສຳຫຼວດທາງເຮືອ. ຜູ້ທີ່ມາທ່ອງທ່ຽວຕ້ອງພາຍເຮືອດ້ວຍຕົນເອງ. ສັງເກດເຫັນເລີຍວ່ານ້ຳນີ້ໃສ, ເຫັນຮອດພື້ນໄດ້ເລີຍ. ເຮົາມາເລີ່ມຜະຈົນໄພນຳກັນເທາະ. ໃນຊ່ວງເລີ່ມຕົ້ນຂອງຖ້ຳຈະມີກ້ອງຢູ່ເດີ້. ສີຂາວນັ້ນແມ່ນກ້ອງໄວ້ຖ່າຍຮູບ. ເຮົາສາມາດເອົາຮູບໃນເວລາອອກໄດ້. ນ້ຳພາຍໃນຖ້ຳໃສ ແລະ ເຢັນຕະຫຼອດປີ. ພວກເຮົາກໍມີຄຳຖາມຄືກັນວ່າເປັນຫຍັງພາຍໃນຖ້ຳເຮືອທຸກລຳຈຶ່ງເປັນເຮືອເຫຼັກ. ການພາຍເຮືອພາຍໃນຖ້ຳເປັນຖ້ຳທີ່ນ້ອຍຫຼາຍ, ທຸກຄົນຕ້ອງພາຍດ້ວຍຄວາມລະມັດລະວັງ. ບາງບ່ອນນັ້ນຕ່ຳ ແລະ ແຄບຫຼາຍ, ໃຫ້ທຸກຄົນລະວັງຫົວແດ່ເດີ້. ສ່ວນຕົວເຮົາເອງເກືອບຫົວແຕກດຳ. ແຕ່ລະຫ້ອງແຕ່ລະໂຊນເປັນຈຸດ ເປັນຖ້ຳ ເປັນໂພງເຂົ້າໄປ, ເບິ່ງແລ້ວກໍອັດສະຈັນໃຈແທ້, ງາມ. ບາງບ່ອນເຂົ້າໄປໃນຈຸດທີ່ແຄບຫຼາຍ, ເຮົາບໍ່ສາມາດໃຊ້ໄມ້ພາຍເຮືອໄດ້, ໂດຍຈຳເປັນຈະຕ້ອງໃຊ້ມືພະຍຸງຈັບຝາໄປເລີຍ. ມາຮອດນີ້ເຮົາໄດ້ເຄິ່ງໜຶ່ງຂອງເສັ້ນທາງແລ້ວ. ສັງເກດເຫັນວ່າມີດອກໄຟຕະຫຼອດເສັ້ນທາງ, ແຕ່ການຮັກສາຂອງເພິ່ນກໍເຊື່ອງສາຍໄຟໄດ້ດີຫຼາຍ. ຖ້າທຸກຄົນມາຖ້ຳນີ້ ຂໍແນະນຳວ່າໃຫ້ມາແຕ່ເຊົ້າ, ເພາະວ່າຄິວຈະເຕັມໄວຫຼາຍ. ເພິ່ນມີການຈຳກັດຈຳນວນໃນຄົນເຂົ້າ. ພວກເຮົາອອກຈາກບູດາເປສແຕ່ເວລາ 8 ໂມງເຊົ້າ, ແຕ່ມາຮອດນີ້ 10 ໂມງ 30, ແຕ່ຕ້ອງໄດ້ລໍຖ້າຈົນຮອດຮອບທີ 12 ໂມງ. ການເຂົ້າຖ້ຳແຫ່ງນີ້ແມ່ນຈຳກັດຈຳນວນ, ຮອບໜຶ່ງຢູ່ທີ່ປະມານ 10 ຫາ